ມື້ນີ້ຊິພານ້ອງສາວລອຍກັບນ້ອງສາວລີສອງຄົນເຂົ້າໄປໃນເມືອງ ພໍ່ແມ່ພີ່ນ້ອງເນາະ ໄປເຫັນໃນເມືອງນຳກັນມື້ນີ້. ກໍມີ FC ແລ້ວກະຢູ່ທາງປະເທດໄທພຸ້ນແຫຼະເນາະ ເພິ່ນກະຢາກຊື້ຂະໜົມໃຫ້ນ້ອງສາວທັງສອງວ່າຊັ້ນເນາະ ເພິ່ນຢາກຝາກຂະໜົມວ່າຊັ້ນເສເນາະ. ບໍ່ຮູ້ວ່າເພິ່ນຊິຝາກຂະໜົມບໍ່ ຫຼືເພິ່ນຊິຝາກເງິນມາຊື້ ອັນນີ້ກໍໄດ້ເນາະ ກໍຕັບໄປເບິ່ງນຳກັນພໍ່ແມ່ພີ່ນ້ອງ. ອັນນີ້ກໍຄືມາຮອດແລ້ວບໍ່ນີ້ຮະ? ມາຮອດແລ້ວ. ໂທ້ ໄດ້ເຫັນແລ້ວບໍ່? ໄດ້ເຫັນແລ້ວ. ຕິໂທ້ ເຄື່ອງຂາຍເພິ່ນຫຼາຍເນາະ. ແມ່ນ. ເຕັມຢູ່ພີ່ນ້ອງ. ອັນນີ້ກໍຈະເປັນຮ້ານຂາຍຄຳແດ່ ອັນນີ້ຈະເປັນຕະຫຼາດເລີຍເດ້ນີ້. ເພາະວ່າມາຮອດໃນເມືອງແລ້ວຄົນກໍຊິຫຼາຍແດ່ຫັ້ນແຫຼະ. ເປັນເລີດີເຈີ? ກໍດີໃຈ. ບໍ່? ໂດຍ. ໂທວ່າໜ້ອຍນັ້ນວ່າປະດາດນັ້ນເດ້. ມື້ນີ້ຊິພານ້ອງສາວລອຍກັບນ້ອງສາວລີສອງຄົນເຂົ້າໄປໃນເມືອງ ພໍ່ແມ່ພີ່ນ້ອງເນາະ ໄປເຫັນໃນເມືອງນຳກັນມື້ນີ້. ກໍມີ FC ແລ້ວກະຢູ່ທາງປະເທດໄທພຸ້ນແຫຼະເນາະ ເພິ່ນກະຢາກຊື້ຂະໜົມໃຫ້ນ້ອງສາວທັງສອງວ່າຊັ້ນເນາະ ເພິ່ນຢາກຝາກຂະໜົມວ່າຊັ້ນເສເນາະ. ບໍ່ຮູ້ວ່າເພິ່ນຊິຝາກຂະໜົມບໍ່ ຫຼືເພິ່ນຊິຝາກເງິນມາຊື້ ອັນນີ້ກໍໄດ້ເນາະ ກໍຕັບໄປເບິ່ງນຳກັນພໍ່ແມ່ພີ່ນ້ອງ. ໄດ້ຍິນວ່າ FC ເພິ່ນຝາກເງິນແບບນີ້ ຫຼືວ່າເພິ່ນຝາກສິ່ງຂອງມາແບບນີ້ ນ້ອງສາວທັງສອງຮູ້ສຶກວ່າແນວໃດ? ຮູ້ສຶກດີໃຈ. ເພິ່ນຮູ້ສຶກດີໃຈ. ນ້ອງສາວລີເດ້? ກໍດີໃຈ. ອໍ ຮູ້ສຶກດີໃຈຫຼາຍ ພໍ່ແມ່ພີ່ນ້ອງເນາະ. ເຄີຍມີຢູ່ບໍ່? ເຄີຍມີເພິ່ນຝາກໃຫ້ແບບນີ້ຢູ່ບໍ່? ບໍ່ ບໍ່ເຄີຍມີ ເນາະ ໃນຊີວິດເລີຍແມ່ນບໍ່? ແມ່ນ. ໜຶ່ງຄັ້ງໃນຊີວິດ ພໍ່ແມ່ພີ່ນ້ອງເອີຍເນາະ. ກະຂອບບຸນຂອບຄຸນທີ່ເມດຕາຫຼານນ້ອຍທັງສອງເນາະ ເພິ່ນກະຄິດອີ່ຕົນສົງສານ ຫຼືວ່າເມດຕາຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍ. ຄລິບນີ້ກະຊິໃຫ້ນ້ອງໆທັງສອງຄົນນີ້ເຂົ້າໄປໃນເມືອງນຳເນາະ ເຂົ້າໄປໃນເມືອງນຳ ແລ້ວກະຊິໃຫ້ເພິ່ນໄປຊື້ບໍ່ ຫຼືວ່າແນວໃດ ກະໄປຕິດຕາມເບິ່ງຢູ່ໃນເມືອງອີກ ພໍ່ແມ່ພີ່ນ້ອງ ເທື່ອໜຶ່ງເນາະ. ເພາະວ່າຕອນນີ້ມັນກະເປັນບັນຍາກາດຍາມເຊົ້າໆເນາະ ເພາະວ່າຊຸມເພິ່ນກະຊິໄດ້ມາຢູ່ເຮືອນ ແລ້ວກະອີ່ແມ່ກະຊິໄດ້ໄປລ້ຽງງົວອີກຫັ້ນນະ. ເອົ້າ ພໍ່ແມ່ພີ່ນ້ອງເອີຍ ຄລິບນີ້ກະສະຫວັດດີຄັບ ສະບາຍດີ FC ເໝິດທຸກຄົນທຸກທ່ານທີ່ຢູ່ທັງໃນປະເທດ ແລ້ວກະຢູ່ຕ່າງປະເທດນຳ ພໍ່ແມ່ພີ່ນ້ອງ. ເອົ້າ ນ້ອງສາວທັງສອງແນະນຳໂຕ ສະບາຍດີ FC ແດ່. ສະບາຍດີ. ນ້ອງສາວລອຍກັບນ້ອງສາວລີ ເພິ່ນຊິໄດ້ເຮົາໄປໃນເມືອງເດີ ພໍ່ແມ່ພີ່ນ້ອງ ຊິໄດ້ເຮົາໄປຮັບຂອງຝາກຈາກ FC ຢູ່ທາງປະເທດໄທເນາະ. ຄັ້ງໜຶ່ງໃນຊີວິດເພິ່ນວ່າ ກະຫາກະເຄີຍໄດ້ ຫາກະເຄີຍໄດ້ຮັບຄວາມເມດຕາເພິ່ນວ່າ. ຄລິບນີ້ກະເລີຍວ່າຢາກພາພໍ່ແມ່ພີ່ນ້ອງ FC ເຮົາໄປເບິ່ງເນາະ. ນ້ອງສາວລີກັບນ້ອງສາວລອຍຊິໄດ້ເຫັນໃນເມືອງແລ້ວໄດ໋ບາດນີ້. ດີໃຈບໍ່ ຊິໄດ້ເຫັນໃນເມືອງແລ້ວ? ດີໃຈ. ດີໃຈ. ເພິ່ນກໍດີໃຈເດ້ ຊິໄດ້ເຫັນເພິ່ນແນ່ເດ້ບາດນີ້ໃນເມືອງເນາະ. ໄປ ບາດນີ້ໃຫ້ນ້ອງໄປຕິດຕາມເບິ່ງຢູ່ໃນເມືອງພຸ້ນແຫຼະ ພໍ່ແມ່ພີ່ນ້ອງ. ອັນນີ້ກໍຄືມາຮອດແລ້ວບໍ່ນີ້ຮະ? ມາຮອດແລ້ວ. ໂທ້ ໄດ້ເຫັນແລ້ວບໍ່? ໄດ້ເຫັນແລ້ວ. ຕິໂທ້ ເຄື່ອງຂາຍເພິ່ນຫຼາຍເນາະ. ແມ່ນ. ເຕັມຢູ່ພີ່ນ້ອງ. ອັນນີ້ກໍຈະເປັນຮ້ານຂາຍຄຳແດ່ ອັນນີ້ຈະເປັນຕະຫຼາດເລີຍເດ້ນີ້ ຕະຫຼາດເມືອງຊົນເນາະ. ພຸ້ນ ເຫັນບໍ່ ປ້າຍທາງພຸ້ນ. ມັນກໍຊິແດດແດ່ເດີ ພໍ່ແມ່ພີ່ນ້ອງເອີຍ. ກໍເລີຍພານ້ອງສາວມາຮອດແລ້ວ ແຕ່ວ່າຍັງຖ້າເພິ່ນຢູ່ຕອນນີ້. ເພາະວ່າບ່າວບັງນັດເພິ່ນນະໄດ້ມື້ວານນີ້ບໍ ກໍເລີຍຄາເວແດ່ ວານນີ້ໄປຕັດເຂົ້າ ກໍເລີຍບໍ່ໄດ້ມາ. ກໍເລີຍມື້ນີ້ກໍເລີຍແຊັດຫາເພິ່ນແຫຼະເນາະ ແຕ່ເພິ່ນຍັງບໍ່ທັນຕອບເນາະ. ບໍ່ຮູ້ວ່າຄຳຕອບນີ້ຊິຜິດຫວັງບໍ່ ຫຼືວ່າເລີຍແຫຼະ ເພາະວ່າບ່າວບັງກໍໄດ້ເລີນມື້ໄປ ກະບໍ່ໄດ້ບອກເພິ່ນນະ ພໍ່ແມ່ພີ່ນ້ອງ. ກະຖ້າຕິດຕາມເບິ່ງນຳກັນ. ໂອ້ຍ ນ້ອງສາວລີຄືເຮັດອາຍໆແທ້ບາດນີ້. ເພາະວ່າມາຮອດໃນເມືອງແລ້ວຄົນກະຊິຫຼາຍແດ່ຫັ້ນແຫຼະ. ເປັນເລີດີເຈີ? ກໍດີໃຈ. ບໍ່? ໂດຍ. ໂທວ່າໜ້ອຍນັ້ນວ່າປະດາດນັ້ນເດ້. ມາຮອດໃນເມືອງແລ້ວ ໃນເມືອງກະມີຫຼາຍປານເລີຍ ພໍ່ແມ່ພີ່ນ້ອງເນາະ ມັນມີໃຫຍ່ປານເລີຍນະ ແຕ່ວ່າເຄື່ອງຂາຍນີ້ກະແໜ້ນຢູ່ເນາະ ຮ້ານຈີນຮ້ານຫວຽດນີ້ກະຫຼາຍ. ເອົາ ຖ້າຕິດຕາມເບິ່ງເດີ ພໍ່ແມ່ພີ່ນ້ອງ ເດໄດ້ແລ້ວເພິ່ນຊິໄປຊື້ເພິ່ນເລີຍແດ່ບາດນີ້ FC ເພິ່ນຊິໃຫ້ຊື້ຫຍັງແດ່ ແລ້ວກະເພິ່ນຊິຝາກຫຍັງແດ່ມາ ກະຕິດຕາມເບິ່ງນຳກັນພີ່ນ້ອງ. ຕອນນີ້ກະເວລາກະ 7 ໂມງ 37 ແລ້ວ ມາຮອດແລ້ວເນາະ. ຖ້າຕິດຕາມເບິ່ງອີກຈັກໜ້ອຍ ຄັນວ່າເພິ່ນບໍ່ຕອບ ກະມີແຕ່ຊິໃຫ້ນ້ອງສາວເມືອ ແລ້ວກະບັດນັ້ນກະຖ້າເພິ່ນຕອບ ກະຈັ່ງຊິມາໃໝ່ ພໍ່ແມ່ພີ່ນ້ອງເອີຍເນາະ. ເພາະອີ່ແມ່ພາຊື້ເພິ່ນເລີຍແດ່ ຊື້ໃນຜັກ ຊື້ໃນຜັກແດ່ ພໍ່ແມ່ພີ່ນ້ອງ. ໃນຜັກນີ້ໄປຊື້ບ່ອນເລີຍນີ້ ຢູ່ຕະຫຼາດບໍ່? ໃນຜັກໜ້າຈະໄປຊື້ໃນຕະຫຼາດ ເພິ່ນມີເອົາເດີໂຕເປັນຖົງນະ ເອົາແຕ່ໂຕເຂົາຫາຍໃສ່ຖົງ ຢ້ານມັນມີອອກໃນຜັກກາດ ພໍ່ແມ່ພີ່ນ້ອງເອີຍ ເອົາໄປປູກຫັ້ນແຫຼະເນາະ. ເອົາ ຖ້າຕິດຕາມເບິ່ງຈັກໜ້ອຍ. ນ້ອງສາວເພິ່ນນັ້ນມາຮອດແລ້ວກໍອ້ອມມາຖ້າຢູ່ເນາະ ໄອ້ບາດນີ້ ມາເພິ່ນວ່າຮ້ານເຂົາຍັງບໍ່ທັນໄດ້ເປີດເນາະ ຮ້ານແລກປ່ຽນເງິນ ພໍ່ແມ່ພີ່ນ້ອງ ມາກໍມາແຕ່ເຊົ້າແດ່ເນາະ. ກໍເລີຍຖ້າອີກເນາະ ຖ້າໃຫ້ຮ້ານເປີດເນາະ ຮ້ານຍັງບໍ່ທັນເປີດ ພໍ່ແມ່ພີ່ນ້ອງ. ມື້ນີ້ກໍແດດອອກມາແຕ່ເຊົ້າເດ້ ນ້ອງສາວລອຍກັບນ້ອງສາວລິເພິ່ນ ໃນເສື້ອກໍໃນຜັກຫັ້ນຊື້ແລ້ວ ເອົາເບິ່ງເບິ່ງຫັ້ນ. ເປັນຄວາມພາກພູມໃຈອີກຢ່າງໜຶ່ງເນາະ ຂອງນ້ອງສາວເພິ່ນນີ້ ໃນຜັກນີ້ກໍຈະເປັນໃນຜັກກາດ ພໍ່ແມ່ພີ່ນ້ອງ ໄດ້ມາແລ້ວ ຊື້ມາໃຫ້ແມ່ຖົງໜຶ່ງເທົ່າໃດກໍ 10 ພັນ 20 ບາດ ພໍ່ແມ່ພີ່ນ້ອງເນາະ ຖົງໜຶ່ງ 20 ບາດເນາະ. ນ້ອງສາວລິ ເກັບໃຫ້ແດ່ ນ້ອງສາວລິກໍຕັ້ງຕາລໍເດ້ ພໍ່ແມ່ພີ່ນ້ອງ ຕັ້ງຕາລໍເນາະ. ຖ້າຮ້ານເພິ່ນເປີດ ພໍ່ແມ່ພີ່ນ້ອງເອີຍເນາະ. ປະມານນີ້ເດີ ຖ້າເບິ່ງອີກເນາະ ຖ້າເບິ່ງຮ້ານເພິ່ນເປີດ ຮ້ານເພິ່ນນັ້ນພຸ້ນແຫຼະ ພໍ່ແມ່ພີ່ນ້ອງ. ເປັນແລ້ວ ເຮົາມາເຫັນໃນເມືອງແລ້ວ ກະດີໃຈ ດີມົກດີໃຈ ໄດ້ເຂົ້າມາ. ມື້ນີ້ຊິໄດ້ໄປເລາະບໍ່ ຫຼືວ່າແນວໃດ ກະຖ້າຕິດຕາມເບິ່ງນຳກັນແຫຼະ ພໍ່ແມ່ພີ່ນ້ອງເອີຍ. ຍັງອີກ 51 ນາທີ ກະຍັງອີກ 9 ນາທີ ເພິ່ນຍັງຊິເປີດຮ້ານ. ຕອນນີ້ຍັງຖ້າເພິ່ນຢູ່ ວ່າອີ່ແມ່ໄປລ້ຽງງົວກະປະມານ 8 ໂມງບໍ່? 8 ໂມງກະອີ່ແມ່ກະຊິໄປລ້ຽງງົວ ພໍ່ແມ່ພີ່ນ້ອງ. ນ້ອງສາວເພິ່ນກະຢູ່ເນາະ ບ່າວບ້າງກະຊິໄດ້ໄປ ລົງໄປເຮັດວຽກນຳເພິ່ນຢູ່ຕາແລວເນາະ ໄປຊ່ອຍວຽກ ເພິ່ນຊິເຮັດງານອອກພັນສາເດ້ ພໍ່ແມ່ພີ່ນ້ອງ. ທາງຄູບາເພິ່ນກະວ່າໃຫ້ບ່າວບ້າງໄປຊ່ອຍວຽກເນາະ ຕັດຫຍ້າ ໄປຕຽມສະຖານທີ່ຫຍັງຕ່າງໆນັ້ນແຫຼະ ພໍ່ແມ່ພີ່ນ້ອງເນາະ ຊ່ອຍ. ຖ້າຕິດຕາມເບິ່ງເດີ ໂຕນີ້ກະໄດ້. ຫົນທາງຢູ່ໃນເມືອງນີ້ກະຈັກລົດຈັກລາງ ຖືກກະຖືກລຶກໜອງນະ ພໍ່ແມ່ພີ່ນ້ອງ. ເພິ່ນຈະໄປຕັດເຂົ້າໄມ່ຈັກອັນນີ້ ເພິ່ນເລີຍອັນນີ້ ອີຕິບບ້ານເລີຍ. ເຂົາຈະໄປອັນນັ້ນບໍ່? ໂອ້ ໄວລຸ້ນເຂົາກໍອ້ອມມາແຊວໆຢູ່ພີ່ນ້ອງ ມັນເຕັມທາງຄັກອັນນີ້ ນີ້ລິ ຜູ້ບ່າວໄດ້ຫັ້ນ. ມີວ່າມັນຊິມາຮອດພີ້. ອັນນີ້ຄືໃນເມືອງເດີພີ່ນ້ອງເດີເນາະ ລົດກະຊິວັນໆ ວັນໆ ນີ້ຈັກໜ້ອຍ. ເອົ້າ ຕອນນີ້ກະ FC ເພິ່ນກະຝາກເງິນມາ ພໍ່ແມ່ພີ່ນ້ອງ ແລ້ວເພິ່ນກະວ່າ ອັນນ່າ ໃຫ້ໄປຊື້ຂະໜົມ ແລ້ວກະໃຫ້ນ້ອງລອຍແດ່ ພໍ່ແມ່ພີ່ນ້ອງເອີຍເນາະ. ຕອນກ່ອນນ້ອງລອຍບໍ່ທັນໄດ້ ເພິ່ນວ່າ ຕອນນີ້ເລີຍໃຫ້ນ້ອງລອຍ 500 ເດີ ເພິ່ນວ່າ. ດຽວມາຕິດຕາມເບິ່ງນຳກັນອີກ ດຽວບ່າວບ້າງເຮົາໄປເອົາເງິນກ່ອນພີ່ນ້ອງ. ຕອນນີ້ກະໄດ້ຮັບເງິນມາແລ້ວເດີ FC ເນາະ ທາງຜູ້ຫຼັກຜູ້ໃຫຍ່ເພິ່ນກະທີ່ວ່າອັນນັ້ນໃຫ້ເປັນສະພານບຸນໃຫ້ມື້ນີ້ນະ ພໍ່ແມ່ພີ່ນ້ອງ ກະຂອບບຸນຂອບຄຸນເນາະ. ເພາະວ່າຕອນນີ້ກະໄດ້ຮັບເງິນມາແລ້ວເນາະ ບ່າວບ້າງກະຈະເຮົາໄປຊື້ຂະໜົມເມືອຕ້ອນອີ່ແມ່ແດ່ ແລ້ວກະຊິຝາກເມືອນຳນ້ອງ ເພາະວ່າບ່າວບ້າງກະຈະໄດ້ ຊິວ່າແນວໃດກໍຈະໄດ້ໄປວຽກຢູ່ຕາແລວ ໄປຊ່ອຍວຽກເພິ່ນ ພໍ່ແມ່ພີ່ນ້ອງ ແລະໃຫ້ນ້ອງໆນີ້ເພິ່ນຖືເອົາຂະໜົມເມືອໃຫ້ອີ່ແມ່ເນາະ. ໄປ ຕອນນີ້ເຮົາກະຊິໄດ້ເມືອກ່ອນ ພໍ່ແມ່ພີ່ນ້ອງ ດຽວເຮົາໄປຊື້ເອົາຂະໜົມ ແລ້ວກະຈຶ່ງມອບເງິນໃຫ້ນ້ອງສາວເພິ່ນ. ໃຫ້ນ້ອງສາວເອົາຂະໜົມແບບນັ້ນລະ. ກິນມ່ວງໄດ້ກໍຫວານເດືອກໂມ. ໃຫ້ແມ່ກະພໍດີ 100,000 ເນາະ 100 ເພິ່ນກໍໄລ່ 65 ພໍ່ແມ່ພີ່ນ້ອງ. ເບິ່ງໜ້ອຍ ຍັງຂຶ້ນເດີ. ໃຫ້ແມ່ກະພໍດີ 100,000 ເນາະ 100 ເພິ່ນກໍໄລ່ 65 ພໍ່ແມ່ພີ່ນ້ອງ. ເບິ່ງໜ້ອຍ ຍັງຂຶ້ນເດີ.